ຍ່ແທ້ແບັງ ໃຫຍ່ແທ້. ໂອ້ ຮອດເສີຍຕີງຢ່າງຄັກ ເຮົາຈຶ່ງຮອດ. ໂອ້ຍ ຊັອດນີ້ຈັງຫວະປ່ອຍເຫຍື່ອຈົມລົງໄປປະມານ 10 ວິ. ປ່ອຍຈົມຕະຫຼອດມັງນະ. ເຮີ້ຍ. ໂອ້ ຫິວເອົາ. ສະບາຍດີທຸກຄົນ ຊ່ວງນີ້ເປັນຈັ່ງໃດ? ລາຄານ້ຳມັນກໍແພງເນາະ ພຸ່ງຈາດເລີຍ. ພໍດີບໍ່ໄດ້ອອກໄປທາງໃດ ກໍເລີຍວ່າຈະມາອັດຄລິບກ່ຽວກັບກ້ອງໂຕນີ້ໃຫ້ໄດ້ຊົມກັນ ກ້ອງ DJI Action 4 ທີ່ໃຊ້ເປັນກ້ອງມືສອງເນາະ ຊື້ຈາກນ້ອງຊາຍແຊມມາ ປະມານ 7500 ນີ້ແຫຼະຊ່ວງນັ້ນ. ໂອ້ ກ້ອງໂຕນີ້ມັນມີຄວາມສາມາດຫຼາຍ ບໍ່ວ່າເຮົາຈະເປັນຕຶກປາແລ້ວເຮົາຖ່າຍຍ້ອນຫຼັງເນາະ ແຕ່ໂຕນີ້ມັນຖ່າຍຍ້ອນຫຼັງໄດ້ແຕ່ 1 ນາທີ ບໍ່ຄືອັນ Action 5 ຄວາມສາມາດມັນນະ ເວລາເຈີເຫດການທີ່ເຮົາບໍ່ຄາດຄິດ ເຮົາສາມາດກົດຄືນຖ່າຍຍ້ອນຫຼັງໄດ້ສະບາຍ. ແລ້ວກໍອີກຢ່າງ ບໍ່ວ່າເຮົາຈະເອົາໄປເຮັດແນວຕັ້ງ ຫຼື ແນວນອນ ຖ່າຍດວງໜ້າ ຖ່າຍຈໍໜ້າ ຫຼື ຈໍຫຼັງ ດວງຕັ້ງ ສະບາຍ. ແຖມທົນ ແລະ ອຶດ ມີແບັດເຕີຣີແຖມໃຫ້ສາມກ້ອນ. ຮູ້ສຶກວ່າໃຊ້ແລ້ວຖືກໃຈນະ ຖ່າຍທັງວັນເລີຍ ທັງໝົດວັນເລີຍ ສະບາຍ. ແລ້ວກໍໄດ້ຄລິບງາມໆມາໃຫ້ FC ໄດ້ຊົມນຳກັນ. ເອົາ ຝາກຕິດຕາມ ກົດໄລກົດແຊໄດ້ເດີ ຂອບໃຈຫຼາຍໆ ທັງ FC ຝັ່ງໄທ ແລະ ຝັ່ງລາວ. ເດ້ ພວກນີ້ສອງໂຕນີ້ຍັງບໍ່ທັນໄດ້ ຍັງມີອີກເດ້ ເອົາຕັກໄປ. ໂອ້ ຕາຍຫ່າ ເກາະນອກ. ເອົາໄປດຽວ ໄປດຽວ ຕົວແຊ່ໄວ້ເລີຍ ໃຫ້ມັນຍອມ.